ສຸກສະບາຍດີພີ່ນ້ອງ, ມື້ນີ້ຊິພາທ່ຽວແຂວງສະຫວັນນະເຂດ ແລະ ເຮົາຊິເລີ່ມຕົ້ນຈາກວົງວຽນໄດໂນເສົານີ້ ຊິໄປທາງເສັ້ນທາງ R1 ຊິພາໄປເບິ່ງເສັ້ນທາງ R1 ຢູ່ແຂວງສະຫວັນນະເຂດ ງາມ. ຖືວ່າໜຶ່ງໃນສະຫວັນນະເຂດກັບທາງ R1 ນີ້ຈະງາມ. ເພິ່ນຈະເຮັດເປັນໂພດອກໄມ້ສີ່ຫຼ່ຽມຍາວໄປຕາມຄັນຄູກາງໄປເລີຍ. ນີ້ ໂຕນີ້ກໍມາເຫັນເຈີໃສ່ວົງວຽນອາຊຽນອີກນີ້. ຕໍ່ໄປນີ້ເຮົາຈະຂ້າມໄປ ລະລ້ຽວໄປນີ້ ໄປ ຊິອອກໃສ່ຫົວເດີ່ນບິນພຸ້ນແຫຼະນີ້ ທາງເຂົ້າເດີ່ນບິນພຸ້ນແຫຼະ. ແລ້ວກະຊິຕໍ່ໄປກໍມີອີກວົງວຽນໜຶ່ງນີ້ ວົງວຽນໂຕນີ້ລະແມ່ນເພິ່ນຮ້ອງວ່າວົງວຽນກະບອງ. ນີ້ ວົງວຽນໂຕນີ້ ຄັນຖ້າລ້ຽວຂວາ ມັນກໍຈະເຂົ້າໄປໃນເມືອງຂອງແຂວງສະຫວັນນະເຂດ ເມືອງໄກສອນເນາະ. ແຕ່ວ່າເຮົາລ້ຽວຊ້າຍນີ້ ມັນຈະອອກໄປຮອດຫຼັກ 35 ອອກທາງ 13 ໃຕ້ມາໄດ້ບໍ່ນີ້ ໂຕນີ້. ໄປເບິ່ງນຳກັນ ຊິພາເລາະທາງ R1 ຂອງແຂວງສະຫວັນນະເຂດ. ຖືວ່າກາຍທາງເຂົ້າເດີ່ນບິນມາແລ້ວ. ໂຕນີ້ນີ້ຖືວ່າຊິເຂົ້າໃກ້ກັບຕະຫຼາດສາມັກຄີໄຊ ເມືອງໄກສອນ ແຂວງສະຫວັນນະເຂດນີ້. ທ່ຽວນີ້ແມ່ນບໍລິເວນຕະຫຼາດ ຕະຫຼາດເພິ່ນມາຕັ້ງໃໝ່. ຕະຫຼາດໂຕນີ້ໃຫຍ່ ຂອງຢູ່ຂອງກິນ ຫຼືວ່າເຄື່ອງຂາຍ ດາລາຕ່າງໆກໍຫຼາຍຢູ່ໃນນີ້. ເຮົາອອກຈາກນີ້ໄປແລ້ວກໍມັນກໍຊິຕໍ່ໃສ່ອັນນ່າ ວົງວຽນອີກໂຕສຸດທ້າຍ ທາງ A1 ນີ້ ວົງວຽນໂຕນີ້ແຫຼະ ຄັນເຮົາລ້ຽວຂວານີ້ ມັນກໍເຂົ້າໄປໃນເມືອງຂອງແຂວງສະຫວັນນະເຂດ. ຖ້າເຮົາລ້ຽວຊ້າຍ ມັນກໍຈະອອກໄປທາງ 13 ໃຕ້ ອອກຫຼັກ 35 ແລ້ວກະເຂົ້າສູ່ແຂວງຈຳປາສັກເລີຍ ໂຕນີ້ນະ. ນີ້ ມັນກະໄປຕາມໂຕນີ້ ຖືວ່າເສັ້ນທາງ A1 ຖືວ່າສຸດກັບວົງວຽນກະບອງໂຕສຸດທ້າຍນີ້. ນີ້ ຂໍພາເລາະສ່ຳນີ້ກ່ອນເນາະ. ຂອບໃຈຫຼາຍໆ. ບາຍ.